ນີ້ກໍແມ່ນຂີ່ລົດເລາະເບິ່ງເຂດແດນຂອງຂອບເຂດທີ່ຈະມາພັດທະນາຢູ່ບ້ານວັງມາດເນາະ ຄືທ່ານເຫັນຕອນນີ້ລະ ບຸກມາເບິ່ງ ຕອນນີ້ອາດຈະເຫັນບໍ່ເປັນຮູບປະທຳປານໃດເນາະ ເພາະວ່າຊ່ວງໄລຍະເລີ່ມຕົ້ນການບຸກເບີກ ຄືເສັ້ນທາງຄືທ່ານເຫັນນີ້ລະ ເບິ່ງຈາກການຖ່າຍທຳກໍຮູ້ແລ້ວເນາະວ່າມັນຂຸຂະຈັ່ງໃດ ປີນພູປີນຜານີ້ ທີ່ວ່າຄົນທີ່ບໍ່ມັກເຮັດບໍ່ໄດ້ເນາະແບບນີ້. ຢູ່ນີ້ນີ້ຊິແມ່ນເປັນບ່ອນຈຸດໜຶ່ງທີ່ຈະພັດທະນາໃຫ້ເປັນແຫຼ່ງທ່ອງທ່ຽວເນາະ ແລະ ໄດ້ມາສຳຜັດທຳມະຊາດທີ່ອອກຈາກນະຄອນຫຼວງມາບໍ່ໄກເນາະ 60-70 ກິໂລ ບ້ານວັງມາດ ກໍສາມາດມາທ່ຽວແຫຼ່ງທ່ອງທ່ຽວນີ້ໄດ້ໃນອະນາຄົດອັນໃກ້ນີ້. ມື້ນີ້ແມ່ນວັນທີ 4 ເດືອນ 3 2019 ເນາະ ກໍຊິຢ້ຳແຕ່ວັນໄປເລີຍເນາະ ຕອນນີ້ ຄະນະທີມງານໄດ້ມາ ຂ້າພະເຈົ້າກໍໄດ້ມາເປັນຄັ້ງທຳອິດເນາະ ທີ່ໄດ້ມາເບິ່ງບ້ານວັງມາດ ດຽວກໍມີການພັດທະນາບຸກເບີກເສັ້ນທາງຢູ່ບ້ານວັງມາແຫ່ງນີ້ໄປຈຳນວນຫຼາຍແລ້ວ. ຖ້າຕີສະເລ່ຍແລ້ວຈະຈັກເປີເຊັນລະນີ້? ໂອ້ ຍັງຫາກໄດ້ແຕ່ 20 30 10 ເປີເຊັນ 10 ເປີເຊັນເນາະ. ອັນນີ້ ນີ້ແມ່ນ 10 ເປີເຊັນຍັງບໍ່ທັນຮອດດອກ ໄດ້ແລ້ວ 10 ເປີເຊັນຄືເນາະ. ໄດ້ລະ ເພາະວ່າຊາຍແດນຈອດແລ້ວນີ້ ຜູ້ພັດທະນາ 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 ບໍ່ຮ້ອງຊະເຈົ້າສັວ ເພາະວ່າມັນຊິຍິ່ງໃຫຍ່ເກີນ. ຂະໜາດລະດູແລ້ງເນາະ ຫຍ້າຍັງຂຶ້ນເດ້ ຫຍ້ານີ້. ນີ້ແມ່ນຊ່ວງເດືອນ 3 ລະດູແລ້ງເນາະ ເດືອນ 3 ເດືອນ 4 ຫຍ້າຂຽວຕະຫຼອດ ແຕ່ຫຍ້ານີ້ກໍຍັງຂຽວຢູ່ສີ່ລະດູເນາະ ສຳລັບເຂດ ເຂດນີ້ເປັນເຂດຊຸ່ມ ນີ້ແມ່ນເຂດຊຸ່ມເຢັນເນາະ. ແຜນພັດທະນານີ້ກໍແມ່ນເຮົາຊິ ລ້ຽງງົວ ລ້ຽງງົວ ແລ້ວກໍລ້ຽງສັດຕ່າງໆທີ່ເປັນ ລ້ຽງງົວ ລ້ຽງແບ້ ລ້ຽງ ແບ້ ຫຼືອີ່ຫຍັງກໍຕາມເນາະ ເພາະວ່າຄືທ່ານຮູ້ລະ ການປູກຝັງ ຫຼືການລ້ຽງສັດ ມັນເປັນສິ່ງໜຶ່ງທີ່ຄົນຕ້ອງກິນທຸກມື້ ວ່າຊັ້ນຊະ. ນີ້ຊິເປັນແຫຼ່ງເພາະປູກ ແລ້ວກໍແຫຼ່ງລ້ຽງເນາະ ຄືທ່ານເຫັນນະ. ຕອນນີ້ກຳລັງຂຶ້ນໄປຫົວພູ ເພື່ອວ່າໄປເບິ່ງວິວທີ່ສວຍງາມຢູ່ຈອມພູເນາະ ຂອງເຂດນີ້ ກໍຄືຈັກ ຍັງບໍ່ທັນໄດ້ຕັ້ງຊື່ເທື່ອເນາະ ມີແຕ່ຊື່ບ້ານວັງມ້າ. ແຕ່ຫຼັງຈາກພັດທະນາເປັນແຫຼ່ງທ່ອງທ່ຽວແທ້ໆ ມັນຊິເປັນຫຍັງ ວັງມ້າທອງຄຳບໍ ຫຼືຊິວ່າອີ່ຫຍັງກໍວ່າກັນໄປເນາະ. ຕອນນີ້ເຮົາຍັງບໍ່ທັນສາມາດທີ່ຈະເອີ້ນຊື່ໄດ້. ໂອ້ ຕອນນີ້ເບິ່ງສາຍພູຮອບຄອງ ສັດກໍຈະເຫັນມີໄມ້ໄຜ່ ແລ້ວກໍບັນດາໄມ້ຕ່າງໆເນາະ. ເບິ່ງຈາກການຂີ່ລົດມາ ດຽວເຮົາຊິລົງໄປເບິ່ງວິວດ້ານລຸ່ມກັນເນາະ ໃຫ້ທ່ານເຈົ້າຂອງຜູ້ພັດທະນາເປັນຜູ້ແນະນຳອະທິບາຍໃຫ້ຟັງການພັດທະນາ. ຄລິບນີ້ເປັນຄລິບທີ່ຖ່າຍບັນທຶກໄວ້ແລ້ວອີກ 4 ປີ ຫຼື 5 ປີ ຈັ່ງຊິໄດ້ເອົາມາເປີດເຜີຍເນາະ ເພາະວ່າຕອນນີ້ແມ່ນການບຸກເບີກເນາະ ຄືທ່ານເຫັນເນາະ ຂ້າພະເຈົ້າ ກູ້ ຫຼື ທະນຸສອນ ແກ້ວວຽງຄຳເນາະ ກັບທ່ານຊິໄດ້ເຫັນເລີຍວ່າດ້ານລຸ່ມ ຫຼືວ່າເສັ້ນສາຍພູ ຊິມີເສັ້ນຫຼາຍເນາະ ມີເສັ້ນທາງທີ່ພູອ້ອມຂອບນີ້. ຖືວ່າເຂດນີ້ກໍຊິເປັນເຂດໜຶ່ງທີ່ອຸດົມສົມບູນ ຊິເປັນແຫຼ່ງເພາະປູກ ເຮັດທົ່ງໄຮ່ທົ່ງນາເນາະ ເຮັດນາຂັ້ນໄດ ແລ້ວກະຊິເປັນບ່ອນປູກຜັກອໍແກນິກ ຊິເປັນບ່ອນລ້ຽງສັດເນາະ. ຖືວ່າຢາກເຮັດເປັນແຫຼ່ງປູກເພາະພັນທຸກຢ່າງຢູ່ນີ້ເນາະ ບ້ານວັງມ້າ ຄືທ່ານເຫັນ. ນີ້ໄດ້ການບຸກເບີກ ເຮົາໄດ້ຂີ່ຕາມທອງມາເນາະ ໄດ້ຖ່າຍບັນທຶກໄວ້ເພື່ອອີງໃນຕໍ່ໜ້າ ທີ່ຈະເປີດເປັນແຫຼ່ງທ່ອງທ່ຽວທີ່ໃຫ້ທຸກຄົນໄດ້ມາຢ້ຽມ ມາທ່ຽວ ມາຊົມ ມາພັກຜ່ອນ. ຄືທ່ານຮູ້ເນາະ ບ້ານວັງມ້າແມ່ນອອກຈາກນະຄອນຫຼວງວຽງຈັນມາທາງເມືອງສັງທອງ ອັນນີ້ເປັນຂຶ້ນກັບເມືອງສັງທອງ ຈະມີພື້ນທີ່ທີ່ຫຼາຍເນາະ. ພື້ນທີ່ນີ້ແມ່ນ 1000 ກວ່າເຮັກຕາ ທີ່ ປັນບໍລິເວນທີ່ວ່າຢູ່ຂອບເຂດດ້ານລຸ່ມນັ້ນ ທີ່ຄລິບທີ່ກ່ອນໜ້ານີ້ຂ້າພະເຈົ້າໄດ້ໄປຢູ່ບ່ອນພູໜ່ວຍນັ້ນເນາະ ທີ່ເປັນບ່ອນລ້ຽງງົວ. ປັດຈຸບັນກໍລ້ຽງງົວຢູ່ 100 ກວ່າໂຕເນາະ ເລີ່ມຕົ້ນກໍໄດ້ຢູ່ໃນຂອບເຂດນີ້ ຢູ່ດ້ານລຸ່ມຫັ້ນເນາະ ຈົນມາ ແລ້ວກໍໄດ້ຂີ່ອ້ອມມາທາງນີ້ ຄືທ່ານເຫັນເທິງພູນີ້ເນາະ ທ່ານກໍຊິຮູ້ເລີຍວ່າ ໃຫ້ເຫັນພາບເລີຍວ່າກ່ອນພັດທະນາ ແລະ ຫຼັງ ມັນຊິເປັນແນວໃດເນາະ. ທ່ານຊິເຫັນເລີຍ ອ່າງທະນົງໃຈເລີຍເນາະ. ນີ້ກໍຊິເປັນໂຄງການໜຶ່ງທີ່ຈະກ້າເວົ້າໄດ້ເລີຍວ່າ ເປັນໂຄງການລະດັບປະເທດ ທີ່ຈະເປັນໂຄງການພັດທະນາການທ່ອງທ່ຽວເຊີງກະເສດ ແລະ ປູກຝັງລ້ຽງສັດເນາະ ທີ່ຂຶ້ນກັບນະຄອນຫຼວງວຽງຈັນ ກໍຄືເມືອງສັງທອງແຫ່ງນີ້ ຈະເປັນແຫຼ່ງທ່ອງທ່ຽວໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມາເນາະ. ຄືນີ້ກໍຄືເປັນໜ່ວຍພູອ້ອມ ເຊິ່ງເຊັນເຕີ ແຜນເປົ້າໝາຍຄືຊິລວມເອົາສາມເມືອງມາເປັນເຊັນເຕີຂອງການທ່ອງທ່ຽວ ເລື່ອງການກະເສດ ການປູກຝັງເນາະ ແລະ ລ້ຽງສັດຕ່າງໆ ເປັນແຫຼ່ງຂອງເພາະປູກ ສູນລວມຂອງຜັກອໍແກນິກຕ່າງໆເນາະ. ນາຄັນໄດທີ່ໃຫຍ່ ກ້າເວົ້າໄດ້ເລີຍ ບໍ່ແມ່ນລະດັບປະເທດ ລະດັບອາຊຽນເນາະ. ນີ້ຄືເປົ້າໝາຍທີ່ຈະຢາກສ້າງວຽກເຮັດງານທຳໃຫ້ກັບບັນດາພໍ່ແມ່ພີ່ນ້ອງປະຊາຊົນຊາວຮາກຖານຢູ່ບ້ານຂອບເຂດບ້ານວັງມ້າ ແລະ ບ້ານອ້ອມຂ້າງ ສາມາດມີວຽກເຮັດງານທຳ. ນັ້ນຄືເປົ້າໝາຍຂອງການພັດທະນາເນາະ. ຄລິບນີ້ກໍຊິເປັນຄລິບທີສອງ ທີ່ຕໍ່ຈາກທີ່ຂ້າພະເຈົ້າໄດ້ໄປຢູ່ບ່ອນລ້ຽງງົວເມື່ອກີ້ເນາະ. ກໍຊິໄດ້ເຫັນພາບທັງໝົດ. ເຂົາເຈົ້າມາຕອນຊ່ວງອັນນ່າ ເວລາຟ້ານີ້ບົດເນາະ ເວລາຟ້າແດງນະ ເຫັນໝົດພູທຸກໜ່ວຍເລີຍ. ຖືວ່າຖ້າເຮົາມາຖືກຊ່ວງເວລາທີ່ເຂົາຮ້ອງວ່າຊ່ວງແດດກ້າເນາະ ແດດກ້າມັນບໍ່ເຫັນດີປານໃດ ແຕ່ວ່າມາຖືກຊ່ວງອາກາດຊ່ວງໜາວແມ່ນບໍ່? ບໍ່ ຟ້າແລງກໍເຫັນວ່າ 3-4 ໂມງເຫັນໝົດນີ້. ໂອ້ ມື້ນີ້ຖ້າວ່າ 3-4 ໂມງ ຊ່ວງແລງແລ້ວເຮົາຊິເຂົ້າມາຖ່າຍອີກບາດໜຶ່ງ. ຕອນນີ້ມັນຍັງເປັນໝອກ ອັນນ່າ ແສງເນາະ ຄວັນກັບແສງ ຖືວ່າພາບມັນຊິສວຍງາມກວ່ານີ້. ຄືທ່ານເຫັນນັ້ນແຫຼະເນາະ ນັ້ນຄືພື້ນທີ່ທີ່ເຮົາຂຸດຄອງຊາຍແດນໄວ້ເນາະ ອ້ອມໄວ້ເລີຍ. ຖືວ່າງົວ ສັດຕ່າງໆ ກໍບໍ່ສາມາດເຂົ້າມາໄດ້ເນາະ. ເຮົາໄດ້ເຮັດເປັນເຂດທີ່ຈະພັດທະນາໃນຂອບເຂດທີ່ເນື້ອທີ່ 1,000 ເຮັກຕາເນາະ. ຖືວ່າກ້າເວົ້າເລີຍເນາະ ຕອນນີ້ອີກ 4-5 ປີຂ້າງໜ້າ ໃຫ້ຕິດຕາມເບິ່ງເນາະ. ບັດນີ້ຈຸດອັນຊົມວິວ ຕໍ່ໄປ ຈຸດຊົມວິວຕໍ່ໄປ. ບັດນີ້ຈຸດຊົມ ຍັງຊິຈັດສັນພື້ນທີ່ຢູ່ ຍັງຊິ ຢູ່ບ່ອນນີ້ຊິແມ່ນຈຸດຊົມວິວເນາະ ປັບພື້ນນີ້ອອກລະອຽດແລ້ວ ທີ່ຂ້າພະເຈົ້າຢືນຢູ່ນີ້ ຍັງຊິຈັດສັນຕົ້ນໄມ້ ຊິເປັນບ່ອນ ທີ່ກຳລັງຊິຈັດສັນຊິປັບ ຊົມວິວທິວທັດ ເຂື່ອນຊິເວົ້າ 360 ອົງສາ ທີ່ຈະເຫັນໜ່ວຍພູອ້ອມເລີຍເນາະ ຢູ່ບ້ານວັງມ້ານີ້. ທ່ານທີ່ມາທ່ຽວຕ້ອງມາຈຸດນີ້ ທີ່ເປັນຈຸດທີ່ວ່າຊົມວິວທັງໝົດຂອງສະຖານທີ່ແຫ່ງນີ້ເນາະ. ຂໍຢ້ຳເນາະ ອອກຈາກນະຄອນຫຼວງ 70 ກວ່າກິໂລເອງເນາະ ບໍ່ໄກ. ເສັ້ນທາງລຽບແຄມນ້ຳຂອງມານີ້ ຖະໜົນຫົນທາງມາ ແລ້ວກໍມີແຜນທີ່ຈະເຮັດທາງມານີ້ ແປັບດຽວເນາະ. ຖ້າເຮົາຈັດສັນແລ້ວ ເຮົາສາມາດເຫັນ 360 ອົງສາ ຈັດສັນອອກໝົດຕົ້ນໄມ້. ຈັດສັນໃຫ້ບັດນີ້ ເຮົາຊິເນລະມິດບ່ອນນີ້ໃຫ້ມັນເປັນບ່ອນທ່ອງທ່ຽວທີ່ທຸກຄົນຕ້ອງມາ ຄັ້ງໜຶ່ງໃນຊີວິດຕ້ອງມາ ວ່າຊັ້ນສາ. ແມ່ນຢູ່ທີ່ວັງມ້າແຫ່ງນີ້ເນາະ. ໂອເຄ ດຽວເຮົາໄປເບິ່ງຄລິບທີສາມ ກໍຄືໄປອີກຈຸດໜຶ່ງ. ຄລິບນີ້ຂໍຈົບແຄ່ນີ້.